ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີຕອນເຊົ້າພີ່ນ້ອງ. ວ່າຊິບໍ່ໄດ້ຖ່າຍຄລິບໃຫ້ເບິ່ງແລ້ວພີ່ນ້ອງ ກະພໍດີຂຶ້ນໄປຂຶ້ນມາຖ່າຍດີກວ່າ. ມາຢາມເບັດພີ່ນ້ອງເອີຍ ຢາມເບິ່ງ ແຕ່ວ່າມັນບໍ່ຢູ່ ບໍ່ຮູ້ມັນເປັນນຳຫຍັງ ໜ້າຈະເປັນນຳເບັດເກົ່າບໍ. ຢາມມາຊິເບິດແຫຼະ ເຫຼືອເບັດດຳຫຼັງໜຶ່ງ ເຫັນປາຖືກໂຕໜຶ່ງ ກໍເລີຍຊິຖ່າຍເອົາບັນຍາກາດໃຫ້ພີ່ນ້ອງເບິ່ງຊະ. ຖ່າຍບັນຍາກາດລອບໆນີ້ແຫຼະພີ່ນ້ອງ. ປາກໍບໍ່ຢູ່ ຈັກເປັນຫຍັງ ສົງໄສເບັດເກົ່າ ຢ້ານມັນເຂົ້າຂີ້ໝ້ຽງລະ. ກິນຫຼາຍຫຼັງຢູ່ ແຕ່ວ່າບໍ່ຕິດ. ໄວ້ມື້ໜ້າຈັ່ງມາແກ້ມືໃໝ່ພີ່ນ້ອງ. ກູ້ແລ້ວບໍ່ລະ ຍັງເຫຼືອດ້າມຫຼັງສອງຫຼັງນັ້ນແຫຼະ. ໄປເບິ່ງບໍ່ຮູ້ວ່າເປັນປາຫຍັງ ເຫຼືອຫວ່າງສອງຫຼັງນີ້ແຫຼະ. ມີປາຖືກຢູ່ນະ. ໂອ້ຍ ປາດຸກນ້ອຍ ເຫັນແລ້ວ. ເບິ່ງໆ ໂອ້ ປາດຸກບໍ່ ຫຼືປາຄໍ່ ແມ່ນປາຄໍ່ນ້ອຍ. ບັນຍາກາດກະມີປາຢູ່ພີ່ນ້ອງ ແຕ່ວ່າມັນບໍ່ໄປຢູ່ກິນເບັດ ກະສົງໄສເບັດເຂົ້າຂີ້ໝ້ຽງ. ໂຕນີ້ກໍໄດ້ ປາຄໍ່ນ້ອຍ. ໂອ້ ປາຄໍ່ອັນນີ້ເນາະ. ກໍ ໂອ້ ໃສ່ແຈ່ວ ມາ ຂຶ້ນກ່ອນ. ປາກະຈົນຫຼູນເບິດ ກະປູກິນເຮີ ໂຕບໍ່ໃຫຍ່. ໄວ້ເຂົ້າມາແກ້ມືມື້ໜ້າ. ປາກໍໄດ້ ຖືກໂຕດຽວ ຖືກຫຼາຍຫຼັງຢູ່ ແຕ່ບໍ່ຢູ່ ຫຼັງໃດກໍກ້ຽມລຸ່ມຢູ່ ບໍ່ມີ. ອັນນີ້ກໍຊິຫຼູດແຫຼະ ໂຕບໍ່ໃຫຍ່ປານໃດ. ກູ້ເບັດໃຫ້ມັນເບິດກ່ອນ. ໂອ້ ເບັດກໍກູ້ມາເບິດລະ ທາງພຸ້ນອີກໜ້ອຍໜຶ່ງ ກູ້ມາກອງໄວ້ ຊິເອົາປະໄວ້ແຖວປ່ານີ້ແຫຼະ ບໍ່ຖືເມືອດອກ ເອົາໄວ້ມາໃສ່ມື້ໜ້າ ເພາະວ່າມັນມີປາຢູ່. ໜອງກໍເປັນຕາມີຢູ່ນະ ປາບ່ອນເຕັມຢູ່. ຫຼັງນີ້ໃສ່ໃກ້ໆກັນ ກູ້ເອົາກ່ອນ. ຕາເວັນກໍຂຶ້ນລະ. ເບິດແລ້ວພີ່ນ້ອງ ມີແຕ່ກັບອອກໄປທາງນອກພຸ້ນລະ ເມືອເຕົາຖ່ານພຸ້ນລະ ເຮົາກະ ໄວ້ມື້ໜ້າຈັ່ງມາແກ້ມືມັນໃໝ່ ຫາເຫຍື່ອໃໝ່. ສົງໄສເບັດເຮົາເກົ່າ ເຮົາໃສ່ຫຼາຍເທື່ອລະ ເບັດເກົ່າໂພດ. ຍັງອີກ ນຳຫຼັງ ຄົງບໍ່ມີປາແລ້ວ ຢູ່ນອກພຸ້ນ ໄປກູ້ໄວ້ກ່ອນ. ເອົາມາລວມກັນແລ້ວພີ່ນ້ອງ ແລ້ວລະ ມີແຕ່ຍັງເຫຼືອສອງຫຼັງ ເບິ່ງ ລຸຍໄປກູ້ເລີຍຫຼັງນີ້ ຄົງບໍ່ມີປາດອກ ລຸຍລົງໄປກູ້ເອົາກ່ອນ. ໃສ່ຢູ່ພາກ ມີຢູ່ປາແຖວນີ້ ແຕ່ວ່າມັນກິນຫຼັງໜຶ່ງ ມັນບໍ່ຢູ່ແຖວນັ້ນແຫຼະ. ໜອງບໍ່ເລິກ ມາກູ້ເອົາກ່ອນ. ມີແຕ່ໝາກຍິງຢູ່ເທິງ. ປາກໍໄດ້ ກິນກໍບໍ່ຕິດ. ໜອງກະປະມານພຽງຫົວເຂົ່ານີ້ແຫຼະ ຍັງບໍ່ເລິກປານໃດ ມັນຕື້ນ. ເປັນຍາມແລ້ງລະບໍ່ມີນ້ຳ ແຕ່ມີແຕ່ຍາມຝົນ ລະຝົນຕົກມາລະເພິ່ນມາຄ້າງຢູ່ນີ້. ໄດ້ໂຕດຽວຕະປອດ. ໄປ ກັບເມືອເບັດໄວ້ກ່ອນບາດນີ້. ໂອ້ ມາລະພີ່ນ້ອງເອີຍ ໂຕດຽວ ປາຄໍ່ນ້ອຍ ພໍແຕ່ແຈ່ວ ມັນຫຼູດ ບໍ່ແມ່ນມັນບໍ່ກິນດອກ ມັນກິນຢູ່ ແຕ່ມັນບໍ່ຕິດ ມັນຫຼຸດ. ຍ່າງກັບເມືອບາດນີ້. ຕາເວັນກໍຂຶ້ນ ຖ້າເຂົ້າເຕົາຖ່ານຢູ່ນີ້. ໄປ ຍ່າງເອົາ ບໍ່ໄດ້ຂີ່ລົດ ເພາະວ່າມັນບໍ່ໄກປານໃດ ມັນໃກ້ໆ. ຖືເບັດມານຳເລີຍ ເອົາເປັນເບັດມາ ບໍ່ໄດ້ຖືແນວໃສ່ໄປ. ເບິ່ງລົດກ່ອນ. ບັນຍາກາດເຊົ້າໆ ພີ່ນ້ອງ ທາງໄປບ້ານທາດອີງຮັງ. ຊ່ວງເຊົ້າໆ ປະມານ 6 ໂມງ 7 ໂມງແຫຼະ ລົດມີແດ່ ເພິ່ນໄປວຽກ ຜູ້ເຮືອນຢູ່ທາງເສັ້ນນີ້ ເພິ່ນກໍຂີ່ອອກໄປຕະຫຼາດໂລກພຸ້ນແຫຼະ ກໍຊິມີລົດແດ່ ແຕ່ຕອນນີ້ງຽບສະໝ້ອຍ ມັນຍັງເຊົ້ານີ້. ໄປເຕົາຖ່ານພຸ້ນແລ້ວບັດນີ້. ທາງເຕົາຖ່ານຕອນເຊົ້າໆ ກໍງຽບສະໝ້ອຍ. ແມ່ເຖົ້າຄືຊິແມ່ນເພິ່ນເມືອນອນພຸ້ນ ປົກກະຕິນີ້ຊິເຫັນແລ້ວຍ່າງມາ ແມ່ນເພິ່ນເມືອນອນເຮືອນໃໝ່. ຢ້ານເອື້ອຍແອນນານອນຢູ່ພີ້ ຄວັນກຸ້ມໆ ຊິແມ່ນເຕົາຖ່ານປ້ານາງ. ຮ້າງມັນແລ້ວເຕົາຖ່ານແຖວນີ້ ຜູ້ເຈົ້າຫັ້ນບໍ່ຢູ່ ເມືອເຮັດນາ ອັນນີ້ ແມ່ເຖົ້າຄູນ. ຄວັນອຸກຄວັນອ້າວຂອງປ້ານາງ. ເຕົາຖ່ານປ້ານາງ. ຍິນສຽງແມງວັນ ແຖວນີ້ເພິ່ນເອົາໝາກມ່ວງມາກິນ ມັນມາຕອມໝາກມ່ວງ. ໂອ້ ມາບັດນີ້ຂອງອ້າຍສຸກ ປູພື້ນໄດ້ຫຼາຍ ຫຼາຍເຕີບລະ. ເຕົາປ້ານາງ ຂາຍແຕ່ລາວມີໄມ້ຫຼາຍ ໄມ້ແປ້ນ ຈັກເພິ່ນເກັບມາແຕ່ໃສ ເອົາມາໄວ້ໃສ່ຂ້າງ ຂອງບ່າວເກັ່ງ ບໍ່ມີແປ້ນ ມັນຊິຫາຫຼັງກະສີເກົ່າມາໃສ່ ເພິ່ນມີແປ້ນມັນກະຊິສຳບາຍ ມັນຊິແຂງກວ່າຫຼັງກະສີ. ກຳລັງໄໝ້ ເພິ່ນຈູດຕອນແລງວານນີ້ ຫຼືແຕ່ເຊົ້າພຸ້ນວະ ມັນພວມໄໝ້ໄປ. ລຸເບິດຄືນເພິ່ນວ່າຄືນນີ້ ພໍດີມາພໍ້ເພິ່ນກ່ອນຊິໄປຢາມເບັດ. ພຸດເຈົ້າຫາກຈັກແປ້ງໃດພຸດເຈົ້າ ໄປຫາຂອງກິນບໍ່ ເຫັນແຕ່ລົດຈອດຢູ່. ເພິ່ນນອນພີ້ ເພິ່ນນອນເຝົ້າຖ່ານຊ່ວງນີ້ ຊິໄດ້ນອນຄູ່ມື້ແລ້ວ ຖ່ານເພິ່ນຈູດແລ້ວ. ເຫັນແຕ່ເມືອສາກແບັດໂທລະສັບ ເອົາໄປໂຄມ ແລ້ວກໍມານອນພີ້ປ້ານາງ. ມີແຕ່ຂອງປ້ານາງຜູ້ດຽວເບິດເຕົາຖ່ານນີ້ ຜູ້ອື່ນບໍ່ມີ. ແຕ່ປ້ານາງໄດ້ຈູດຖ່ານ ເພິ່ນມີຟືນກ່ອນໝູ່. ຟືນອ້າຍສຸກ. ຕົ້ນບັກໃຫຍ່ໜຶ່ງ ເພິ່ນແຮງແລ້ວ ເພິ່ນໄດ້ດົນໃຫຍ່ ຍໍຂຶ້ນອີກກໍບໍ່ແມ່ນງ່າຍ. ມາຕໍ່ຢູ່ເຮືອນ ພໍດີເອົາອອກໄປເຕົາຖ່ານພຸ້ນແຫຼະພີ່ນ້ອງ. ບັດນີ້ເຮົາຊິໄປແອ້ມຂ້າງມັນ ຫຼັງຈາກທີ່ວ່າເພິ່ນໄປຢາມເບັດເນາະ ມາກໍພໍດີສວຍພີ່ນ້ອງ. ຕອນນີ້ກໍໄດ້ປາຄໍ່ໂຕໜຶ່ງ ເຂົ້າໄປໃສ່ທາງໃນແລ້ວບໍ່ກ້າໄປຢາມກາງຄືນນະພີ່ນ້ອງ ກໍເລີຍວ່າມັນຫຼຸດໄປເບິດແມ່ນບໍ່? ແມ່ນ. ເພິ່ນເອົາສັງກະສີໃນຫັ້ນແຫຼະ ເພາະວ່າເຮົາໄວ້ມັນກໍບໍ່ໄດ້ໃຊ້ພີ່ນ້ອງ ກໍເລີຍວ່າເອົາໄປໃຊ້ໃຫ້ເປັນປະໂຫຍດເນາະ. ມັນເປື່ອຍເບິດລະ. ມັນ ເປື່ອຍ. ມັນຖືກອັນນັ້ນ ຝົນຖືກຫຍັງເນາະ ໄປຈູດກໍພໍດີເບິດເລີຍ ໃສ່ເຕົາຖ່ານ. ແມ່ນ ເພາະວ່າເຮົາຕ້ອງມີແນວແອ້ມພີ່ນ້ອງ ທາງຂ້າງມັນນະ ຫຼາຍເຕີບເດ້ເນາະ. ເບິ່ງກ່ອນ ໄດ້ແລ້ວບໍ່? ໄດ້ແລ້ວ. ແຕ່ຊິຕຽມອອກໄປຫາຕັດຫຼັກຫັ້ນແຫຼະ ຕັດຫຼັກກໍຕັດພົດມາໃສ່ ຫຼາຍເຕີບເລີຍ. ຈັກຊິເອົາແບກອອກໄປໄດ້ຫຼືບໍ່ນີ້? ເອົາໃສ່ ປ້າ ກໍບັກໃຫຍ່ເນາະ. ໄປຫາ ມັນບໍ່ແຈບ. ບໍ່ຢາກແຈບ ຢ່າໄດ້ຊ່ຳນີ້. ແລ້ວກໍຊິ ໄດ້ຢູ່. ບໍ່ຄືຕົວໃໝ່. ແມ່ນ. ກໍບໍ່ໄດ້. ມັນພໍໄດ້ເອົາໄປໃຊ້ພີ່ນ້ອງ ຖ້າວ່າເຮົາບໍ່ເອົາອັນນີ້ຮອງແຫຼະ. ສົ່ງປ່ອງໝົດແລ້ວ ໄປເອົາ ໄປແຊມໃສ່. ເຮົາກໍເອົາໄປໃຊ້ໃນເຮືອນເຮົາເອງພີ່ນ້ອງ ຖ້າເຮົາໄວ້ຢູ່ນີ້ມັນກໍບໍ່ໄດ້ໃຊ້ມັນເນາະ. ເພິ່ນມາຮອດແລ້ວກໍພາກັນເອົາສັງກະສີພີ່ນ້ອງ ພໍດີແດດອອກ ບາດນີ້ ໂອ້ ມາທາງພີ້ແຫຼະ ໄປທາງປ່າພີ້ແຫຼະ ຈັ່ງໄດ້ ຈັ່ງສະບາຍ. ເຄື່ອງກ່ອນບາດນີ້. ແມ່ນ ຂົນເຄື່ອງເອົາມາກ່ອນ ຕຽມອອກເຕົາຖ່ານພຸ້ນແຫຼະພີ່ນ້ອງເອີຍ ຍາມສວຍບາດນີ້ເນາະ. ມາຮອດເຕົາຖ່ານແລ້ວພີ່ນ້ອງ ເພິ່ນຊິເອົາສັງກະສີໃສ່ກ່ອນ. ຫົວມັນກໍຊິກວ້າງໆແດ່ໜ້ອຍໜຶ່ງ ທາງນີ້ຊິເປັນທາງຫົວຖ່ານເດີພີ່ນ້ອງ. ມາເຮັດວຽກເຮົາເອງຄືເກົ່າເດີ ມື້ນີ້ກໍພີ່ນ້ອງຝາກເປັນກຳລັງໃຈໃຫ້ແດ່ເດີ ເຮັດວຽກອີກແລ້ວພີ່ນ້ອງ ກັບຖ່ານຄືເກົ່າ. ຍັງຂ້າງນີ້ກໍແລ້ວແຫຼະພີ່ນ້ອງ ບາດນີ້ກໍ ຊ່ວງນີ້ກໍມືດຝົນແດ່ພີ່ນ້ອງ ທ້ອງຟ້າກໍໄດ້. ຍັງຂ້າງນີ້ເຮົາກໍເອົາຂີ້ເລື່ອຍໃໝ່ໃສ່ນຳ ເພາະວ່າມີແຕ່ຂີ້ເລື່ອຍດຳເດ້ຂ້າງນີ້ກະ ເຮົາກະຕັກໃສ່ຂ້າງນີ້ກ່ອນ. ໃຄທາງຫົວມັນມີຂີ້ເລື່ອຍໃໝ່. ເອົາອັນສັງກະສີໃສ່ກ່ອນ ເຮົາຈັ່ງຕັກຂີ້ເລື່ອຍໃສ່ເນາະ. ບໍ່ມີໄມ້ ສັງກະສີນີ້ແຫຼະ. ທົບເຂົ້າໄປບໍ່ໄດ້ເນາະ. ໃສ່ ສຸດໆ ໃສ່ໃໝ່ເນາະ. ອີກແປັບໜຶ່ງ. ແດດມາອີກແລ້ວ ໃບໄມ້ນະຂຽວອຶມທຶມຢູ່ພີ່ນ້ອງ ຝົນຕົກໃສ່ທຸກມື້. ໃຫ້ເພິ່ນເອົາສັງກະສີໃສ່ກ່ອນ ເຮົາຈັ່ງຊິສ່ວນຂີ້ເລື່ອຍໃສ່. ຂ້າງນີ້ກັບທາງຫຼັງມັນນັ້ນແລ້ວ ລຽບຮ້ອຍແລ້ວ. ເຮັດໃສ່ມັນໜາ ມັນບາງ ເປື່ອຍ ເປື່ອຍ. ແມ່ນ. ຕິດໄຂ່ອີກບາດໜຶ່ງ. ຫຼາຍເຕີບ ສັງກະສີກໍເຜື່ອໄວ້ ແບບມັນບໍ່ຢູ່. ແມ່ນ. ໃສ່ເລີຍ ມັນຢວດນີ້ ສັງກະສີເພີ່ມ. ອັດທາງຕີນມັນກ່ອນກໍໄດ້ເດ້ ມັນເປັນຮູຢູ່. ຫົວມັນກວ້າງ ແລ້ວເຮົາກໍຊິຫາສັງກະສີໃສ່ພີ່ນ້ອງ. ຖ້າວ່າເຕົານ້ອຍ ເຕົາມັນຫອມໆຫັ້ນນະ ເຮົາບໍ່ໃສ່ກໍໄດ້ ແຕ່ວ່າອັນນີ້ມັນເຮັດໃຫ້ຂີ້ເລື່ອຍເຮົາບໍ່ຢູ່ ກໍເລີຍໄດ້ເອົາສັງກະສີມາໃສ່ແບບນີ້ ຫາແນວແອ້ມ. ອັນນີ້ຊິເປັນທໍ່ຄວັນເດີພີ່ນ້ອງ ສອງທໍ່. ເຈົ້າບໍ່ໄດ້ເອົາເຂົ້າເລິກລະຫວາ? ເອົາຮອດຕົ້ນໄມ້. ປ່ອຍໃຫ້ມັນອອກ ເວລາເຮົາເຜົາ ມີຊ່ອງລົມເນາະ. ມາ ເຮົາຊິຊວນປ່ຽນມາ. ໃສ່ແຂນຍາວເຮົາບໍ່ໃສ່. ເຫັນບໍ່ ຄວັນຈັ່ງເຈາະໃໝ່ ແປວມັນ ຄືຊິອອກຢູ່ດອກ. ໄດ້ລະກະສີ ຕັ້ງມາໃສ່ດູທາງນີ້ມັນຫອມ ແມ່ນ. ສະ ຖາງລົງນ້ຳກໍໄດ້ ເພາະວ່າມັນໃກ້ແຄມໂພດ. ທັງຂີ້ເລື່ອຍທັງດິນ ປະສົມກັນ ຍັງເຈຍ ດິນກໍຢາກແຫ້ງໝົດເລີຍ ແຕ່ຊຸດນີ້ບໍ່ໄດ້ຫົດນ້ຳຂີ້ເລື່ອຍພີ່ນ້ອງ ສຸກໆ ບໍ່ເມື່ອຍປານໃດ. ຊຸດກ່ອນລະວ່າກໍຊິໄດ້ຖົມນີ້ໄດ້ຫານ້ຳ ບໍ່ແມ່ນງ່າຍມາພຸ້ນ ມັນງ່າຍພຸ້ນ. ເຫຼືອຂ້າງໜຶ່ງບາດນີ້. ເຫຼືອຂ້າງໜຶ່ງແລ້ວພີ່ນ້ອງ. ໂອ້ ຊິຈູດມື້ນີ້ຫຼືມື້ອື່ນ ຟັງເບິ່ງ. ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ຂອບມຸກຂອບໃຈຫຼາຍທີ່ເຂົ້າມາຮັບຊົມພີ່ນ້ອງ. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.